ຈະເລີນພອນສັດທາອອກຕົນຍາດໂຍມທ່ານທັງຫຼາຍທີ່ໄດ້ຮັບຊົມຮັບຟັງໃນຕອນນີ້ ກໍຄືທຳມະສະຖານ ມຈຣ ວິທະຍາເຂດຂອນແກ່ນ ຕັ້ງຢູ່ບ້ານໂຄກສີ ຕຳບົນໂຄກສີ ອຳເພີເມືອງ ຈັງຫວັດຂອນແກ່ນ ເປັນສູນປະຕິບັດທຳທີ່ສ້າງຂຶ້ນໄດ້ 6 ປີທີ່ຜ່ານມາ, ສ້າງຂຶ້ນໂດຍພະເດດພະຄຸນພະຄູສີພຸດທິບັນດິດ ພະອາຈານໃຫຍ່ມະຫາດາວສະຫຍາມ ວະຊິລະປັນໂຍ ປະຮຽນທຳຫົກປະໂຫຍກ. ຈຸດປະສົງໃນການສ້າງກໍເພື່ອເປັນສູນປະຕິບັດທຳ ພະສົງສາມະເນນ ແລະ ສັດທາອອກຕົນຍາດໂຍມທັງພາຍໃນ ແລະ ຕ່າງປະເທດ ໄດ້ມາປັກຫຼັກ ແລະ ພັກອາໄສຢູ່ໃນທຳມະສະຖານແຫ່ງນີ້. ກໍຈະເປັນບັນຍາກາດຊ່ວງຕິດກັບທົ່ງນາ ເຂົາເຈົ້າຊ່ວງນີ້ກໍກ່ຽວເຂົ້າແລ້ວໝົດລະເດ. ເຮົາຈະມາເບິ່ງການບິນໂດຣນໃນມຸມສູງ ເພື່ອເອົາມາຝາກ ກໍ